ານແຂວງອຸດົມໄຊ ຕັດອິດສະຫຼະພາບ 3 ເດືອນ ແລະ ປັບໃໝ 5 ລ້ານກີບ ຂໍ້ຫາຄ້າຂາຍໃບກະທ່ອມ ແລະ ຢາດີໄອດາທິນຊິນ. ວັນທີ 16 ມິຖຸນາ 2026 ສານປະຊາຊົນເຂດ 2 ແຂວງອຸດົມໄຊ ຄະນະສານອາຍາ ໄດ້ນຳເອົາຄະດີທ້າວ ບຸນທະວີ ອິນທະປັນຍາ ອາຍຸ 30 ປີ ສັນຊາດລາວ ຊົນເຜົ່າລາວລຸ່ມ ປະຊາຊົນບ້ານຈັນໄຕ ເມືອງຮຸນ ແຂວງອຸດົມໄຊ ຈຳເລີຍ ຖືກຫາວ່າຄ້າຂາຍເຄື່ອງບໍລິໂພກຢາດີໄອດາທິນຊິນ ແລະ ໃບກະທ່ອມ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ ແລະ ການຮັບສາລະພາບຂອງຈຳເລີຍ ໄດ້ໃຫ້ການວ່າ ໃນວັນທີ 16 ມີນາ 2026 ຈຳເລີຍໄດ້ຕິດຕໍ່ຊື້ຂາຍໃບກະທ່ອມ ແລະ ຢາດີໄອດາທິນຊິນ ນຳຜູ້ຊາຍບໍ່ຮູ້ຊື່ ແລະ ທີ່ຢູ່ທາງເຟສບຸກ ຈຳນວນ 4 ກິໂລກຣາມ ແລະ ຢາດີໄອ 58 ກ່ອງ ໃນລາຄາ 3 ລ້ານກີບ ຕິດໜີ້. ເມື່ອຂາຍໝົດຈຶ່ງຊຳລະເງິນຕາມຫຼັງ ໂດຍຝາກມາທາງລົດຂົນສົ່ງໂດຍສານ. ຕໍ່ມາ ຈຳເລີຍໄດ້ແບ່ງອອກເປັນຊຸດ ເພື່ອຂາຍໃຫ້ກັບຊາວໜຸ່ມຢູ່ພາຍໃນບ້ານ. ຜ່ານມາໄດ້ຂາຍໄປແລ້ວສອງຊຸດ ລວມເປັນເງິນ 200,000 ກີບ, ຍັງເຫຼືອ 3.8 ກິໂລກຣາມ ແລະ ຢາດີໄອດາທິນຊິນ ຈຳນວນ 56 ກ່ອງ. ຮອດວັນທີ 19 ມີນາ 2026 ຈຶ່ງຖືກເຈົ້າໜ້າທີ່ກັກຕົວມາດຳເນີນຄະດີ. ຜ່ານການຄົ້ນຄວ້າບັນດາຂໍ້ມູນຫຼັກຖານທີ່ມີຢູ່ໃນສຳນວນຄະດີ ແລະ ອີງຕາມຜົນຂອງການໄຕ່ສວນ, ດັ່ງນັ້ນ ຄະນະສານອາຍາຂັ້ນຕົ້ນຂອງສານປະຊາຊົນເຂດ 2 ແຂວງອຸດົມໄຊ ຈຶ່ງໄດ້ຕັດສິນຈຳເລີຍມີຄວາມຜິດທາງອາຍາ ໃນສະຖານໂທສານຸໂທດ ຂໍ້ຫາການຂາຍເຄື່ອງບໍລິໂພກ ຫຼື ຢາປົວພະຍາດ ປະເພດຢາດີໄອດາທິນຊິນ ແລະ ໃບກະທ່ອມ ທີ່ເປັນອັນຕະລາຍຕໍ່ສຸຂະພາບ. ລົງໂທດຕັດອິດສະຫຼະພາບທ້າວ ບຸນທະວີ ອິນທະປັນຍາ ຈຳເລີຍ 3 ເດືອນ 5 ວັນ ແລະ ປັບໃໝເງິນ 5 ລ້ານກີບ, ຮິບໃບກະທ່ອມນ້ຳໜັກ 3.8 ກິໂລກຣາມ ແລະ ຢາດີໄອດາທິນຊິນ ຈຳນວນ 56 ກ່ອງ ມາທຳລາຍຖິ້ມ, ຮິບເງິນທີ່ໄດ້ຈາກການຂາຍໃບກະທ່ອມ 200,000 ກີບ, ຮິບໂທລະສັບມືຖື ໂອບໂປ ສີປອນເງິນ ເຄື່ອງຂອງຈຳເລີຍມາເປັນຂອງລັດ.